ອັນນີ້ສະບາຍ ປຸກຖຽງໃສ່ເລີຍນີ້ ຢູ່ເທິງນີ້. ສຸດຍອດ ບາດນີ້ສຸດຍອດທຸກຄົນເອີຍ. ກາບທັກທາຍສະບາຍດີ ແລະ ສະຫວັດດີທຸກຄົນເນາະ. ມື້ນີ້ບ່າວແກ້ວຈະອອກນາເນາະ ອອກຕັດຫຼັກຫົວໄວ້ເນາະທຸກຄົນເນາະ. ຕອນນີ້ກະໃກ້ຮອດລະດູການເຮັດຫົວຕະກ້າແລ້ວທຸກຄົນ. ດຽວບ່າວແກ້ວຈະອອກຕັດເນາະ ຕິດຕາມຊົມກັນເລີຍ. ທ່ານຜູ້ຊົມ ຕອນນີ້ກະຫາຮອດທົ່ງນາຢູ່ແຄມບ້ານເນາະທຸກຄົນເນາະ. ແຕ່ວ່າຍັງອີກໄກເຕີບເນາະ ຈຶ່ງຈະຮອດບ່ອນຕັດຫຼັກຫົວເນາະ. ນີ້ເປັນທົ່ງນາແຄມບ້ານເນາະ. ທາງໜ້າເຂົາເຈົ້າເຮັດເຕົານະທຸກຄົນ. ເອົາ ທ່ານຜູ້ຊົມ ຕອນນີ້ກະມາຮອດທົ່ງນາເນາະ ທົ່ງຜາແດງເນາະທຸກຄົນເນາະ. ບ່າວແກ້ວຈະໄປຕັດທາງພຸ້ນເນາະ ຕິດຕາມຊົມພຸ້ນເນາະທຸກຄົນ. ບັນຍາກາດຍາມນີ້ມັນກະສີມືດໆຄຶ້ມເນາະທຸກຄົນເນາະ ເປັນລັກສະນະຄືຄວັນໄຟນີ້ເນາະ ຍາມນີ້ ມືດຂະໜາດທຸກຄົນນະ. ຂ້າງໜ້ານັ້ນລຸງບ່າວແກ້ວຈົກສະແລ້ວເນາະທຸກຄົນເນາະ. ດຽວເຮົາຈະໄປເບິ່ງໜອງສະລຸງເນາະ ວ່າຊິໃຫຍ່ປານໃດ ໃຫຍ່ສ່ຳໃດເນາະທຸກຄົນເນາະ. ເບິ່ງຄືຊິໃຫຍ່ ເຮົາໄປເບິ່ງວ່າມັນຊິກວ້າງສ່ຳໃດເນາະ. ແຕ່ເກົ່າເປັນໜອງເນາະຈຸດນີ້ ດຳນາໃສ່ບໍ່ຄ່ອຍຈະຢູ່ເນາະທຸກຄົນ ນ້ຳຖ້ວມຫອຍກິນ. ບາດນີ້ຈົກໜອງສະຊະແລ້ວບາດນີ້ ມີນ້ຳບໍ່ ໄປເບິ່ງກ່ອນທຸກຄົນ. ປູກເຂົ້າບໍ່ຢູ່ເລີຍທຸກຄົນ ເຫັນບໍ່ນີ້ ບໍ່ເຫັນຮອດກົກເຂົ້າແປນເລີຍ ທັງຫອຍທັງນ້ຳເນາະ. ສ່ວນຫຼາຍຫອຍ ຫອຍແດງມັນຈະມາກິນເຂົ້າ. ບາດນີ້ຈົກໜອງສະຊະນີ້ສະບາຍທຸກຄົນ ຫອຍມັນຈະລົງໜອງສະນີ້. ດຽວເຮົາໄປເບິ່ງກັນເນາະທຸກຄົນເນາະ. ເລິກເຕີບເນາະທຸກຄົນເນາະ ຖືວ່າກວ້າງ ໂອເຄແລ້ວເນາະ. ສ່ຳປາຊັ້ນນີ້ສະບາຍ ປຸກຖຽງໃສ່ເລີຍນີ້ ຢູ່ເທິງນີ້. ສຸດຍອດ ບາດນີ້ສຸດຍອດທຸກຄົນເອີຍ. ໄປຕັດຫຼັກຫົວຕໍ່ ນີ້ ຜາແດງມີຖ້ຳ. ກາງຄືນແລ້ວໄປເຕັ້ນ ກາງເວັນແລ້ວໄປຕັດຫຼັກຫົວບາດນີ້. ບັນຍາກາດທົ່ງນາທຸກຄົນ ບໍ່ຄືຕອນເຕັ້ນມື້ຄືນນີ້ເລີຍ. ອີການລັກຫົວເນາະ ໃຊ້ໄມ້ໄຜ່ນີ້. ນີ້ນະ ຈະເປັນຫຼັກທີ່ຕັດນະທຸກຄົນ. ຫຼາຍເຕີບເນາະ ມີແຄມຫ້ວຍເນາະ ຫ້ວຍກະສອນເນາະທຸກຄົນເນາະ. ເຮົາມາຕັດທາງນີ້ເບິ່ງ ນີ້ ຮ້ອນນະທ່ານຜູ້ຊົມ ເມື່ອຍພໍສົມຄວນ ຕັດມີແຕ່ໜາມເນາະທຸກຄົນເນາະ. ດຽວຈະຫາຕັດຕື່ມເນາະ ຕອນນີ້ບ່າວແກ້ວຫາກໍໄດ້ 16 ຫຼັກເນາະທຸກຄົນ ຍັງບໍ່ໄດ້ຫຼາຍ. ອາກາດຮ້ອນມື້ນີ້ ບໍ່ມີແດດ ແຕ່ວ່າຮ້ອນອົບເອົ້າທຸກຄົນນະ. ຕັດຫຼັກແລ້ວກໍຊິໄດ້ກັບແຫຼະ ຍ່າງມາຊ້ຳທຸກຄົນນະ ບໍ່ໄດ້ເອົາລົດມາ ຍ່າງຜ່າທົ່ງນາອີກ. ຜູ້ຊົມ ນີ້ກໍຕັດໜ້າຈະພໍແລ້ວບັດນີ້ເນາະ ຕັດແລ້ວກໍຊິແຫຼມຕໍ່ເນາະທຸກຄົນເນາະ. ບັດນີ້ເຮົາກໍຊິແຫຼມໄວ້ເນາະ ແຫຼມໄວ້ຕົວນີ້ ສະບາຍເນາະທຸກຄົນ ແຫຼມປະໄວ້ເລີຍ. ທ່ານຜູ້ຊົມ ບາດນີ້ກໍເດີນທາງກັບ. ນີ້ ເບິ່ງສະພາບທຸກຄົນ ບ່ອນຕັດຫຼັກງົວນີ້ ມີແຕ່ໜາມ. ອັນນັ້ນກໍຈະເປັນຫ້ວຍກະສອນເນາະທຸກຄົນ ເຮົາຕັດໄປໜໍ່ໄມ້ມັນຈະປົ່ງເນາະ. ບັດນີ້ກໍເດີນທາງກັບເນາະ ຍ່າງກັບຕອນນີ້ ແຕ່ວ່າຍັງບໍ່ຮອດທາງເນາະທຸກຄົນ. ນີ້ລົງຮອດຫ້ວຍກະສອນແລ້ວທຸກຄົນ ດຽວເຮົາຊິຍ່າງອອກທາງໃຫຍ່ເນາະ. ຂຶ້ນມາຮອດທົ່ງນາເປັນທີ່ລຽບຮ້ອຍແລ້ວທຸກຄົນ. ບັນຍາກາດຂຽວສົດງົດງາມເລີຍ ທົ່ງນາຜາແດງທຸກຄົນ. ມັນມີຖ້ຳເນາະ ຮູຖ້ຳໃຫຍ່ຂະໜາດເລີຍ. ບັດນີ້ບ່າວແກ້ວກໍຊິໄດ້ເດີນທາງກັບແລ້ວທຸກຄົນ. ເອົາ ທ່ານຜູ້ຊົມ ເຊິ່ງວ່າຄລິບນີ້ກໍຊິປະມານນີ້ເນາະທຸກຄົນເນາະ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີທຸກຄົນ. ໄວ້ພົບພໍ້ກັນໃນຄລິບໜ້າເນາະທຸກຄົນ. ບາຍບາຍ.